ຜູ້ໃດລອຍເປີດເບິ່ງຊິບໍ່ເນາະ. ນີ້ທາງລົງ ທາງນີ້ກໍມີເນາະ. ສະບາຍດີ ທັກທາຍສະບາຍດີທຸກຄົນ. ຕອນນີ້ເຮົາຢູ່ກັນທີ່ວັດທຳພະວະນາລາມເນາະທຸກຄົນເນາະ. ນີ້ບັນຍາກາດວັດທຳພະວະນາລາມ ເດືອນ 12 ເນາະ ທ້າຍປີ 2025 ແລ້ວເນາະ. ເຮົາພາທຸກຄົນມາຮັບຊົມບັນຍາກາດທາງວັດທຳພະວະນາລາມເນາະ, ຈະພາທຸກຄົນມາເຮັດບຸນນຳກັນເນາະ. ມາກາບໄຫວ້ບູຊາພະນຳກັນ. ບັນຍາກາດ ມີນົກ ມີໄມ້ ອາຫານຂາຍເນາະ. ປັດຈຸບັນຜູ້ຄົນກໍມາຫຼາຍເດ້ນີ້. ກໍບ່ອນມີຕູບໃຫ້ຄົນນັ່ງຫຼິ້ນ ຄົນກິນເຂົ້າກໍມີ. ໂອ້ ມື້ນີ້ຮູ້ສຶກວ່າຄົນມາຫຼາຍເດ້. ບັນຍາກາດເນາະ ປ້າດ ຜູ້ຄົນມາຫຼາຍ. ໂອ້ຍ ທາງຫຼັງນີ້ມັນກຳລັງແມ່ນເຮັດ ໂອ້ ເຮັດທາງຂຶ້ນທາງລົງໃໝ່ຕິນີ້ ນີ້ ແມ່ນບໍ່? ກຳລັງຫໍ່ກັນຢູ່ນີ້. ໂທ້ ເບິ່ງບັນຍາກາດທາງວັດທຳພະວະນາລາມເນາະ ເພິ່ນກຳລັງສ້າງຮູບພະຍານາກອີກເນາະ. ອັນນີ້ກໍໜ້າຈະເປັນທາງລົງ ທາງລົງທີ່ໃຫຍ່ທີ່ສຸດເນາະ ຢູ່ໃນວັດນີ້. ຈະມີຢູ່ສາມທາງຂຶ້ນທາງລົງເດ້ ຄັນລວມກັບໂຕນີ້ເນາະ ເສັ້ນທາງໂຕນີ້. ປ້າດໂທ້ ນີ້ກຳລັງເຮັດກັນຢູ່ນີ້. ຕອນນີ້ໜ້າຈະພັກ ດຽວເຮົາຈະຍ່າງໄປເບິ່ງວ່າຈຸດໃດ. ໂອ້ ຫາກໍກຳລັງເລີ່ມ. ບັນຍາກາດທາງວັດທຳພະເນາະທຸກຄົນເນາະ. ນີ້ເປັນຕູບນັ່ງພັກຜ່ອນເນາະທຸກຄົນເນາະ, ກະກິນເຂົ້າກິນນ້ຳກະໄດ້ເນາະ, ມັນກະມີບ່ອນເພິ່ນຂາຍຢູ່. ໄປ ໄປຍ່າງເບິ່ງແຖວນັ້ນບໍ່? ເຈົ້າຊິຊື້ຫຍັງ? ນີ້ມາກັບສະຫາຍເກົ່າ ສະຫາຍແກ່. ບັນຍາກາດທາງວັດທຳພະນະທຸກຄົນເນາະ. ນີ້ ຄົນມາທ່ຽວຫຼາຍເດ້ນີ້. ດຽວຊິພາທຸກຄົນໄປຍ່າງເບິ່ງວ່າເພິ່ນຂາຍອີ່ຫຍັງແດ່ເນາະ ຢູ່ໃນນີ້. ທາງວັດທຳພະນີ້ກວ້າງຂວາງ ເປັນວັດໃຫຍ່ ແລ້ວກະຜູ້ຄົນມາກາບໄຫວ້ບູຊານີ້ຫຼາຍເດ້ ທຸກມື້ ທຸກມື້ເລີຍ ມີທຸກມື້ເດ້. ບໍລິການຫ້ອງນ້ຳ ຫ້ອງນ້ຳເຂົ້າຟຣີ. ມາເບິ່ງເພິ່ນຂາຍອີ່ຫຍັງແດ່ເນາະ ທາງວັດທຳພະນີ້. ຊິຊື້ອັນດອກໄມ້ຫວາ ໄປກາບໄຫວ້ຫວາ ຫຼືວ່າຈັ່ງໃດ? ນັ້ນນະ ຊື້ນ້ຳ ຊື້ນັ້ນໄປຖວາຍ. ໂອ້ ໄປຖວາຍອັນພະນີ້ຊື່ໆຕິ. ຈອດເມື່ອກີ້ກໍບໍ່ຊື້ເລີຍເດ້. ບໍ່ໄດ້ຄິດອອກ. ເອົ້າ ມັນຊິມາເຮັດບຸນຊັ້ນນີ້. ທີແລກວ່າຄິດວ່າຊິ ຖາມເບິ່ງເອງ ກ່ອນແລ້ວຄ່ອຍຊິ ໂອ້ ມີປີ້ງ. ຢູ່ໃສ ມີລົດໄປ. ຫົວເສືອເທົ່າໃດນະ? ໂຕ 45 ໂຕເທິງຫວາ? ອັນນີ້ກໍໄດ້. ອ່ະ ຊື້ນ້ຳ. ເອົາແຕ່ນ້ຳກໍໄດ້ເນາະ. ນ້ຳກໍໄດ້. ຄົນຫຼາຍບໍ່ຊ່ວງນີ້ເນາະ? ຊ່ວງນີ້ຄົນຫຼາຍຢູ່ມາວັດ. ບໍ່ໄດ້ຍິນ ຊຸດສອງລະ. ຍ່າງເບິ່ງເນາະ ມີປີ້ງນະທຸກຄົນເນາະ. ມີຕຳພ້ອມເດ້ນີ້ທຸກຄົນ. ໂອ້ ຕຳເປັນຕາແຊບ. ຄົນມາທ່ຽວຈັບຈ່າຍຊື້ເຄື່ອງເນາະທຸກຄົນເນາະ. ຈະມີໝາກໄມ້ ມີນ້ຳ ມີໜໍ່. ນີ້ທາງນີ້ກໍຈະມີໝາກໄມ້ເນາະ. ກໍມີນົກ. ສະບາຍດີ. ໄປນົກໄປປ່າບໍ່? ກໍມີເຕົ່າພ້ອມເນາະ. ໂດຍ ມີເຕົ່ານຳ. ໜັກບໍ່? ໄປ ໄປຖ່າຍທາງນີ້ຕໍ່. ພຸ້ນບໍ່? ບໍ່ມີແລ້ວ ທາງ ອັນນີ້ ກຸຕິນີ້ ຕົວໃຫຍ່. ພຸ້ນກໍມີເດ້. ບໍ່ມີຕິ? ມີ ມີກິນໜຶ່ງຢູ່ຫັ້ນ. ຮະ? ໂຕນັ້ນຫັ້ນ ຢູ່ພຸ້ນຫັ້ນງາມກວ່ານີ້. ເວົ້າໄປ. ເອົາ ກໍໄດ້ ມີ ມີ ບໍ່ມີນະ ກໍມີແຕ່ໂຕດຽວ. ອັນ ມີອັນຂອງກຸຕິບໍ? ບ່ອນລົດຈອດນີ້ເດ້. ເຮືອນເພິ່ນຕິ ບ່ອນພັກເພິ່ນກໍຫັ້ນນະ. ມີ ໄປເຮັດມາແລ້ວ. ແມ່ນນະ? ເອົາ ມຶງເຄີຍມາຈັກເທື່ອລະ? ຫຼາຍເທື່ອແລ້ວ. ແມ່ນນະ? ນີ້ ໜ້າຕາບໍ່ດີແຕ່ກໍເຮັດບຸນເປັນຢູ່. ແມ່ນດາ. ເວົ້າຊະໄປບໍ່ເປັນເລີຍ ກູກໍໄດ້. ດົນໄດ້ກາຍໄປກາຍມາເນາະ ບາງທີກໍຫຼາຍ ໜ້າຈະມີອີກຫຼາຍຄັ້ງເນາະທຸກຄົນເນາະ ທີ່ເຮົາຂີ່ລົດໄປໄກໆໜ້ອຍໜຶ່ງ ເຮົາກໍໄດ້ໄປແວ່ເຮັດບຸນກັນ ອາດຈະມັດແຂນມີຫຍັງກໍໄດ້ເນາະ ກໍແລ້ວແຕ່ໃຈສັດທາເຮົາເນາະ ຂຶ້ນນຳຄວາມຕັ້ງໃຈເຮົາ ເຮັດແບບໃດກໍໄດ້ເນາະ. ສ່ວນຫຼາຍຄົນຈະບໍ່ຄ່ອຍຮູ້ທາງເທິງ ຈະລົງໄປແຕ່ທາງລຸ່ມ. ແມ່ນບໍ່? ກໍຫຼາຍຄົນຮູ້ແຕ່ໄປທາງນັ້ນກັນ ເພາະກໍເປັນໜຶ່ງໃນນັ້ນທີ່ໄປທາງນັ້ນ. ນີ້ກໍມີເນາະ ໃຫ້ຜູ້ຊ່ຽວຊານຜູ້ເຄີຍມາ. ອັນນີ້ບໍ່ເຄີຍມາທາງນີ້ ແຕ່ວ່າເຄີຍໄປແຕ່ທາງນັ້ນ. ມາຢູ່ແຕ່ດົນແລ້ວ. ບໍ່ ເຊັ່ນກັນ. ນີ້ ບໍ່ຢູ່ຫວາ? ບໍ່ຢູ່ ເຂົ້າໄປນັ່ງຖ້າເນາະ. ເກັບກ່ອນນີ້ ບັນຍາກາດເນາະ ນີ້ມີຢາດນ້ຳພ້ອມ. ໂອ້ ນ້ຳນີ້ກໍຫຼາຍເດ້ນີ້ ນ້ຳນີ້ສາມາດກິນໄດ້ຕິວ່ານະ ແມ່ນບໍ່? ບາດສະຫວັນ ຕັ້ງບັນລັງສົມຫວັງບໍ່ຂາດແຄນ. ໂອ້ ຂໍນັ່ງຈັກບາດເດີ. ຕັ້ງສະຫວັນ ຕັ້ງບັນລັງສົມຫວັງບໍ່ຂາດແຄນ. ນີ້ຈະມີນີ້ພະເນາະ ໜ້າຈະໄວ້ບູຊາ. ຂໍ 400 ລ້ານມັນ ຫຼືວ່າຂໍອັນ 6 ລ້ານບາດ? 6 ລ້ານບາດ. 6 ລ້ານບາດດີກວ່າ. ຂໍໃຫ້ຢ່າເກີນ 40 ຂໍໃຫ້ຖືກຊະ ຮອດແລ້ວກໍ 6 ລ້ານບາດນະ. ນີ້ໄປຊື້ເນາະ ເມື່ອກີ້ກໍໄປກາບໄຫວ້ພະເນາະ ໄປຖວາຍນ້ຳເພິ່ນມາແລ້ວ ແລ້ວກໍເອົາດອກໄມ້ເນາະ ໄປກາບໄຫວ້ບູຊາອົງພະຍານາກຢູ່ລຸ່ມພຸ້ນເນາະ. ດຽວເຮົາຈະພາທຸກຄົນລົງໄປນຳກັນເນາະ. ເອົ້າ ອັນນີ້ຈະເປັນທາງລົງເນາະທຸກຄົນເນາະ ທາງລົງໄປໄຫວ້. ເປັນຜູ້ຄົນທີ່ມາ. ທີ່ຈິງຕອນນີ້ລົງໄດ້ສອງທາງ. ແມ່ນ ລົງໄດ້ສອງທາງ ກໍຈະເປັນອີກທາງໜຶ່ງ ແຕ່ວ່າທາງນັ້ນຄົນບໍ່ຄ່ອຍລົງນະທຸກຄົນເນາະ ອາດຈະເປັນທາງຫຼັງນັ້ນລະ. ມືຜູ້ໃດລອຍເປີດເບິ່ງຊິບໍ່ເນາະ. ນີ້ທາງລົງ ທາງລຸ່ມແຕ່ກີ້ເຮົາມາ ເພິ່ນບໍ່ແນ່ໃຈວ່າສ້າງແລ້ວຫຼືຍັງເນາະ. ຍັງບໍ່ແລ້ວ. ລົງມາກ່ອນ. ໂອ້ ຍັງບໍ່ແລ້ວ ໃກ້ແລ້ວເນາະ ຕັ້ງເສົາຂຶ້ນລະ. ແຕ່ກີ້ເຮົາມາຫັ້ນ ຍັງເຫັນແຕ່ນັ້ນຢູ່ ເປັນເຫຼັກ. ນີ້ບັນຍາກາດທາງວັດທຳພະວະນາລາມເດີທຸກຄົນເດີ ກາຍບ້ານໃໝ່ຂຶ້ນມາ. ໄປ ເກືອບນີ້ກໍໄດ້ ເຂົ້າທາງນີ້. ບັນຍາກາດຮົ່ມເຢັນເນາະທຸກຄົນ ເບິ່ງຜູ້ຄົນມາທ່ຽວມາຫຼິ້ນ. ບັນຍາກາດເນາະ ເບິ່ງຜູ້ຄົນທີ່ມາກາບໄຫວ້ບູຊານະທຸກຄົນເນາະ. ບັນຍາກາດ. ທາງນີ້ກໍມີເນາະ. ນີ້ເຂົ້າມາເນາະ ເຮົາກໍຈະມີກຽມ ມີທຽນ ທຽນຫົກ ມີແລ້ວຕົວະ ຢູ່ຫັ້ນ. ນີ້ດອກໄມ້ເພິ່ນກໍມີໃຫ້ເນາະ ຈານຫຍັງກໍມີໃຫ້ ມີແຕ່ເຮົາຊື້ນີ້ມາ ຫຼືວ່າຈະລົງມາຈັດ ເຮົາມາຈັດທີ່ນີ້ກໍຕາມໃຈສັດທາ. ແມ່ນ ຈະມີຕູ້ສັດທາ. ຕູ້ສັດທາເນາະ. ຕາມສັດທາ. ແຕ່ວ່າຕອນແລງນີ້ບໍ່ຫາຍເດ້ ຕູ້ສັດທາ. ອ່ະ ເອົາໄປເລີຍ. ມີສອງຄົນ. ບັນຍາກາດຜູ້ຄົນມາ. ຫຼັງຈາກເຮົາກາບໄຫວ້ແລ້ວແລ້ວເນາະທຸກຄົນເນາະ ດຽວນີ້ກໍຈະມາສ່ຽງຊີເບິ່ງເນາະ ເບິ່ງພະເອກເຮົາຈະມາສ່ຽງຊີເບິ່ງເປັນຈັ່ງໃດ. ໝາຍເລກທີ່ອອກ ນັ້ນ ງົມ ເລືອກເອົາ ເອົາໃໝ່ຫວາ ເລືອກເອົາ 15 15 ໝາຍເລກທີ່ອອກ 15 ເອົານີ້ຫວາ ເອີ ໄດ້ 15 ນີ້ ໂອ້ຍ ເຈັບໜັກແສນເສື້ອ ແສນເສື້ອ ມາກແລ້ວ ຕົກບໍ່ສົນໃສ່ຄັບ ພະເວດໄກນະຄອນກວາງ ປີນີ້ສະຕາທ່ານ ເຫັນຈະພອຍພັດພາກ ທຸກຍາກລຳບາກຍ້ອນ ຊາວບ້ານສໍ້ສົນແທ້ແລ້ວ ອັນໜຶ່ງລາບຍົດນັ້ນ ຈະຫາຍຫຼີກໄກໜີ ແຕ່ຈະມີຄົນຊູ ໂລກໄພບໍ່ມາໃກ້ ແມ່ນວ່າສຶກສານັ້ນ ພຽງເມື່ອຢ່າປະມາດ ຢ່າປະມາດ ເກັ່ງຈັກເສັງ ຖ້າຍ້ອນຂອງຄ້ານທ່ຽງກິນ. ເອີ ກໍຍັງມີຕົວດີຢູ່ໜ້ອຍໜຶ່ງ ມີຕົວດີຢູ່ນະ. ເມື່ອກີ້ມັນມີສອງໃບນະ ຢາກເບິ່ງໃບໜຶ່ງ. ເລກຫຍັງນະ? ເລກ 2. ເອີ ເລກ 2 ແລ້ວ ເອີ ເດ. ມາ ທຸກຄົນ ຫຼັງຈາກກາບໄຫວ້ແມ່ນຫຍັງແລ້ວຮຽບຮ້ອຍເນາະທຸກຄົນເນາະ ກະຈະມາໃຫ້ອາຫານ ໃຫ້ອາຫານປາເນາະທຸກຄົນເນາະ. ບາງຄົນກໍຈະມາປ່ອຍປາຢູ່ທີ່ນີ້ເນາະ. ໂອ້ ມັນໄປກິນຢູ່ ນີ້ ເອື້ອຍເພິ່ນມາປ່ອຍປານີ້ ລອຍໄປ ຫົວອາຫານລອຍໄປ ມັນກໍໄປກິນຢູ່ພຸ້ນ. ນີ້ ເອົາ ມີປາຢູ່ຫວາ? ບໍ່ເຫັນມັນຂຶ້ນມາເນາະ. ບໍ່ເຫັນຫຍັງ. ແຕ່ກີ້ນີ້ຫຼາຍ ມັນໄຫຼໄປຕາມນ້ຳຕິບໍ່ເນາະ. ເປັນນຳມັນບໍ່ມີອັນນ່າ ຫຼົບແດດຫັ້ນນະ ແລ້ວມັນກໍໄປ. ເອີ ປາຢູ່ພຸ້ນນະ ຢູ່ບ່ອນແອ່ງນະ ລີ້ຫີນ ລີ້ຢູ່ຫີນ. ນີ້ພາບບັນຍາກາດເນາະທຸກຄົນເນາະ ຂຶ້ນໄປປ່ອຍປາວ່າຊັ້ນເດ. ເບິ່ງ ສູ້ຂະໜາດໃດເນາະ ປ່ອຍປານີ້ ໄປປ້ອນໃສ່ປາກມັນເລີຍບໍ? ເອົາ ລະວັງເດ້ຫັ້ນນະ ກິ່ງມາເລາະ ມາເລາະ ມາເລາະຈອມ. ຮະ? ໄປໄດ້ຄຳຫວາ? ກ້ອງໜ້າຈະບໍ່ຄ່ອຍເຫັນ ມາເບິ່ງຊິ ຄ່ອຍຊິເຫັນແບບນ້ຳມັນຈະຂຸ່ນ ເຫັນບໍ່? ຂຸ່ນເປັນໝູ່. ຂຶ້ນມາ. ໂອ້ ໄປໃນຄ່ຳຫວາ ບໍ່ເຫັນເດ້. ໃຜເຫັນບໍ່ທຸກຄົນ? ໂອ້ ນ້ອຍໆເນາະ. ປາໃນຄຳນະ ເຫັນບໍ່ທຸກຄົນ? ແດງໆ ແດງໆ ນີ້ໆ ໂອ້ ມັນແຜ່ລູກໄດ້ນີ້ເນາະ. ແຜ່ຢູ່ວັດ ເຂດວັດເດ້ ເພິ່ນບໍ່ໃຫ້ຫາຢູ່ແລ້ວ. ໂອ້ ມັນແຜ່ລູກນີ້ ປາໃນຄຳ. ຢູ່ເກືອຢູ່ພຸ້ນນະ ບ່ອນປາຫຼາຍໆ. ໂອ້ ຕາ ມັນຊິໄປເກືອຢູ່ພຸ້ນວ່າຊັ້ນເດທຸກຄົນ ຢືນໂງ່ນຫີນນະມະ ເນາະ. ອັນນີ້ກໍຈະເປັນບັນຍາກາດເນາະ ທາງວັດທຳພະວາລາມເນາະ ປັດຈຸບັນຄືເພິ່ນກໍກຳລັງກໍ່ສ້າງຢູ່ເນາະ ມາປ່ອຍປາຢູ່ທາງພະລານຫີນ ພີ່ນ້ອງທຸກຄົນເນາະ. ນີ້ ທາງນີ້ປາກຳລັງຂຶ້ນມາກິນຫົວອາຫານເນາະ ຂຶ້ນມາກິນອາຫານຫຼາຍໆ. ນີ້ ທາງນີ້ມາຈຸ້ມຈ້ຳຈຸ້ມຈ້ຳຢູ່ທຸກຄົນເນາະ. ນີ້ບັນຍາກາດລຽບຕາມນ້ຳຂອງເນາະ ວິວສວຍງາມເນາະທຸກຄົນເນາະ ທາງແຄມຂອງ. ນີ້ ລິງ ມີລິງຕົວໜຶ່ງຢູ່ນີ້ ລິງຕົວໜຶ່ງຢູ່ຫັ້ນ. ກໍຈະປະມານນີ້ເນາະທຸກຄົນເນາະ ສຳລັບຄລິບວິດີໂອນີ້ຈາກວັດທຳພະວານາລາມເນາະທຸກຄົນເນາະ. ກະຜູ້ຄົນມາກາບໄຫວ້ບູຊານີ້ຫຼາຍເນາະທຸກຄົນເນາະ. ປັດຈຸບັນນີ້ກະທ້າຍປີ 2025 ກັນແລ້ວເນາະທຸກຄົນເນາະ. ສຳລັບຄລິບວິດີໂອນີ້ກໍຈະຂໍຈົບຄລິບກັນພຽງເທົ່ານີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃໝ່ຄລິບໜ້າເນາະທຸກຄົນເນາະ. ບາຍບາຍ. ເກືອປານີ້ທຸກຄົນ ແຕ່ວ່າຫ້າງມອງຢູ່ເທິງຫັ້ນນະທຸກຄົນ ເຫັນບໍ່? ມອງ.